ສະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS ເຊິ່ງມື້ນີ້ຈະມາຄີການຖອນເງິນເຂົ້າຄັງໃຫ້ເບິ່ງເນາະ. ກ່ອນອື່ນໝົດ ສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດຜ່ານອີເມວ ແລະ ຂໍ້ມູນທີ່ຈະຄີເຂົ້າໃນລະບົບ. ກ່ອນອື່ນໝົດໃຫ້ມາກັອບປີ້ລິ້ງ ແລ້ວມາວາງໃສ່ກູໂກ້ ຫຼືວ່າໂຄມ, ຫຼັງຈາກນັ້ນໃຫ້ກົດເອັນເຕີ. ໂຕນີ້ຈະໃສ່ອີເມວ ແລະ ລະຫັດຜ່ານເນາະ, ເຊິ່ງຈະຍົກຕົວຢ່າງເມືອງຊຳໃຕ້ ແຂວງຫົວພັນໃຫ້ເບິ່ງເນາະ. ອີເມວ ກັອບປີ້ ແລ້ວມາວາງ, ນີ້ຈະເປັນລະຫັດຜ່ານ. ກັອບປີ້ ແລ້ວມາວາງຄືກັນ. ວັນທີກໍຄືຈະໃສ່ວັນທີມື້ທີ່ເຂົ້າລະບົບເລີຍ. ມື້ນີ້ວັນທີ 5 ເຂົ້າໃສ່ລະບົບ. ໂຕນີ້ຈະເປັນລາຍຈ່າຍເນາະ. ກົດເຂົ້າລາຍຈ່າຍ ແລ້ວກໍກົດເພີ່ມຂໍ້ມູນ ປະເພດຍ່ອຍ ຖອນເງິນເຂົ້າຄັງເນາະ ໂຕນີ້ ບັນຊີທະນາຄານເບື້ອງນີ້ຈະເປັນ 551. ປະເພດລາຍຈ່າຍ IOC ໂຕນີ້ຈ່າຍໃຫ້ກັບໃຜ? ລອງມາເບິ່ງຢູ່ໃນລາຍການ ເຊິ່ງລາຍການທີ່ຈະຄີເປັນໂຕນີ້ເນາະ ລາຍການນີ້ ຖອນເງິນສົດ ເດືອນ 5 ປີ 2025 ຈ່າຍໃຫ້ກັບ ລພສ ເມືອງເນາະ. ຕໍ່ມາຈະເປັນເນື້ອໃນ. ສາມາດກັອບປີ້ ຫຼືວ່າພິມເອົາກໍໄດ້ເນາະ. ໂຕນີ້ຈະເປັນວັນທີ 27 ເດືອນ 5 ເລກທີ່ແຊັກ. ໂຕນີ້ຈະເປັນຈຳນວນເງິນ. 2,999,000. ຕໍ່ມາໃຫ້ກົດປຸ່ມສີຂຽວ. ໂຕນີ້ຈະເລືອກຢູ່ໃນກ້ອນໃຫຍ່ເລີຍເນາະ. ອັດຕາແລກປ່ຽນ ແລະ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດເລີຍ. ຕໍ່ມາຈະເປັນການເພີ່ມແຖວ. ກວດເບິ່ງ ເລກບັນຊີ, ຊື່ ແລະ ຈຳນວນເງິນເນາະ. ຖ້າເຫັນວ່າຖືກຕ້ອງແລ້ວໃຫ້ກົດບັນທຶກ. ໂຕນີ້ຈະເປັນການຄີຖອນເງິນເຂົ້າຄັ້ງດຽວແລ້ວເນາະ. ສາມາດພິມບັດຜ່ານໄດ້ ແລ້ວກໍກວດຄວາມຖືກຕ້ອງອີກຄັ້ງ. ບັດຜ່ານບັນຊີ ເລກທີ່ໃສ່ ເນື້ອໃນລາຍການ ຈຳນວນເງິນ. ໂດຍ ໂຕນີ້ກໍຈະເປັນການຄີ ຖອນເງິນເຂົ້າຄັ້ງແລ້ວແຫຼະເນາະ.